ອ້າວ ສຸກສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາມາພົບມາພໍ້ກັນຢູ່ທ້ອງທົ່ງນາພະຍາກ້ອມເນາະ, ທ້ອງທົ່ງນາຄືເກົ່າ. ມື້ນີ້ກໍຊິມາແຊຄວາມຄິດຄວາມເຫັນ ອັນນັ້ນ ເຖົ້າແກ່ບູຮານເພິ່ນວ່າ ຢາກກິນເຂົ້າໃຫ້ປູກໃສ່ພະລານຫີນ, ຢາກມີສິນໃຫ້ຂ້າພໍ່ຕີແມ່, ຄັນຢາກໃຫ້ພີ່ນ້ອງເພື່ອນຝູງມາແວ່ ໃຫ້ຂ້າໝູ່ດຽວກັນ. ແລ້ວບັດນີ້ເຮົາມາແຊຄວາມຮູ້ເນາະ ໃນຄຳເວົ້າເຫຼົ່ານີ້ວ່າ ໃນບັນດາທ່ານຊິຕີຄວາມໝາຍ ແລະ ແປຄວາມໝາຍທີ່ພໍ່ແມ່ເຖົ້າແກ່ບູຮານເຄີຍເວົ້າເຄີຍວ່າ, ຄັນວ່າຢາກກິນເຂົ້າໃຫ້ປູກໃສ່ພະລານຫີນເດີລູກເດີຫຼານເດີ ເພິ່ນວ່າ, ຄັນວ່າຢາກມີສິນໃຫ້ຂ້າພໍ່ຕີແມ່, ຄັນວ່າຢາກໃຫ້ພີ່ນ້ອງມາແວ່ ໃຫ້ຂ້າໝູ່ດຽວກັນ. ແລ້ວບັນດາທ່ານທັງຫຼາຍເດ ຄິດແນວໃດກັບຄຳເວົ້າດັ່ງກ່າວທີ່ເວົ້າມານີ້ເນາະ? ຊ່ວຍຄິດຊ່ວຍເພີ່ມເຕີມ ເພື່ອເປັນການເສີມຄວາມຮູ້ໃຫ້ແກ່ລູກໆຫຼານໆ ຜູ້ທີ່ຍັງບໍ່ຮູ້ສືບຕໍ່ໄປເນາະ. ຂໍຂອບໃຈ.